ແຍກກັນກໍໄດ້. ເອີ ເອົາ ເຮັດໃຫ້ໄດ້ວ່າ ອີຕິກກັບອັນນູນ ເອົາ ຊິເອົາຂາຍໃຫ້ໄວ້ ຂ້ອຍກໍຊິເພີ່ມຂາຍໃຫ້ຕື່ມນະ. ຊິໃຫ້ລ້ານກີບເອົາ. ມີເວລາເດີ ນີ້. ເອີ ຄັນເຮົາ ຊອກວິທີເຮັດເບິ່ງດູ. ເອົາຊື້ເບຍ ຊື້ອັນນີ້ອັນນັ້ນໃຫ້ເຂົາກິນເນາະ ຊຸມກັນກິນ ເອົາມາຮັກກັນ. ຊື້ເບຍໃຫ້ເຂົາກິນ ຮັກກັນ. ແຕ່ເຈົ້າມີວິຊາເປົ່າອີກນີ້. ມີແທ້. ເອີ ເອົາລອງເບິ່ງຊັ້ນນະ. ເອົາຊັ້ນເດີ ຄັນເຮັດໄດ້ແລ້ວຊິໃຫ້ອັນລ້ານໜຶ່ງເອົາ ເຮັດໄດ້ເນາະ. ເອີ ເອີ ເພາະຢາກໃຫ້ເຂົາເຈົ້າເປັນຄອບຄົວອົບອຸ່ນຫັ້ນນະ. ແມ່ນ. ເອົາມື້ແລງນີ້ລະບໍ່ ເຮີ ໂອ້ ດຽວໄປເບິ່ງຊ່ອງອັນ BN ພີ່ນ້ອງເອີຍ. ເອີ ສຸດວິທີ. ເອີ ນີ້ ແບບວ່າຄອບຄົວເຂົາຮັກກັນແລ້ວ ເຮົາແຍກເຂົາກໍໄດ້ບາບຄືກັນ. ບາບສຸດແລ້ວ. ແຕ່ວ່າ ບໍ່ ແຕ່ວ່າຄອບຄົວແຍກກັນມາຮັກກັນນີ້ເດ້ ມັນກໍໄດ້ບຸນຊັ້ນລະວ່າ. ແຕ່ບັດນີ້ຄອບຄົວເຂົາແຍກກັນແລ້ວ ເຮົາເອົາມາເຂົ້າກັນນີ້ໄດ້ບຸນກໍ ໄດ້ບຸນ. ແຕ່ບັດນີ້ອັນນູນກັບອັນອີຕິກເນຍ ເພາະດຽວນີ້ບັກຊົງນີ້ ມັນກໍອັນນັ້ນກໍເຈົ້າ ຄັນສົມມຸດເຂົາບໍ່ຮັກກັນແລ້ວ ເຂົາບໍ່ມັກກັນແລ້ວ ຢູ່ກໍບໍ່ດົນກໍໄປ. ສະບາຍດີທ່ານຜູ້ຊົມ ຄລິບຍາມເຊົ້າ. ເປັນຫ່ວງນະ ຢາກໃຫ້ເບົາໄລ່ອັນເກາະອອກນະ ດຽວນີ້ ສົງໄສເບົາໄລ່ມີເກາະ ແບບວ່າຄັນຖອດອອກເປັນປຽງລ່າງເປັນຜູ້ງາມບັດນີ້ ສາລີໄດ້ໃຈ. ຄືເງາະປ່ານີ້ຫວາ. ຕ້ອງມີເກາະແຫຼະ. ຕອນນີ້ລະບໍ່ຢາກຖອດເທື່ອ. ເອີ ພິສູດໃຈສາລີກ່ອນ ພິສູດໃຈສາລີກ່ອນ. ຖອດອອກກໍເປັນຮຸ່ງອອກເປັນແສງອອກ ແລ້ວກໍ ໂອ້ ສ່ຳກັບດອນລາມັນເດ້. ບໍ່ ລາວຖອດແຕ່ຕອນຄືນ. ຖອດແຕ່ຕອນຄືນ. ຖອດຊະ ຄັນມີເກາະກໍໄດ້. ບໍ່ມີນີ້ ຈົນສັດສາລີ ນີ້ກໍມື້ຄືນໄປລົ້ມສອບແພດ ຖືກຝ່າມືນີ້. ບໍ່ ນ້ອງມາເຂົ້າມານີ້ ໄປຫຼິ້ນໂທລະສັບຢູ່ນາ. ເອີ ໃສ່ຊາກຫັ້ນໂດ. ເອີ ນີ້ລະບັດນີ້ ລາວຫຼັບເລີຍນີ້ ສາລີຝ່າມືຟາດໂນ ໄປຫຼິ້ນແນວນີ້ແພດນີ້ ເອີ ໂທຫາກໍບໍ່ຮັບສາຍ. ຈົນແຈ້ງແລ້ວໄປນອນ ບິດຫູກ່ອນ. ບິດຫູໜ້ອຍໜຶ່ງຕິ ສະໄດແຫຼະ. ຝ່າມືຟາດ ຝ່າມືຟາດ. ມັນວ່າບິດຫູໜ້ອຍໜຶ່ງກ່ອນ. ໄປອັນທີ່ເຄີຍໄລ່ຢູ່ຫັ້ນແລ້ວ ແລ້ວໜີມານີ້ ແລ້ວມາຈົ່ມວ່າບິດຫູໃຫ້ໜ້ອຍໜຶ່ງ. ໂອ້ ມັນກໍຫ່ວງລະເດ້ນີ້ ເຫັນບໍ່? ເອີ ນີ້ ໂອ້ ຕົວເອງກະຍາມມັນຫ່ວງກະນັ້ນນີ້ ໂອ້ຍ ຄູ່ນີ້ເນາະ ໄປເຮັດຫຍັງອີແພດເດ້ ຈົນເດິກຈົນແຈ້ງ. ໄປລົມຫຍັງ ມີລູກແລ້ວຍັງຈະໄປແຈ້ແພດຕື່ມ ໂອ້ ຈົນເດິກຈົນແຈ້ງແລ້ວຊິນະ. ພໍ່ບັກອ້າຍແລ້ວເດ້ ເຮົາເບິ່ງນີ້ ໝໍເປັນພໍ່ບັກອ້າຍແລ້ວ. ນີ້ນະ ບໍ່ເກີນແຫຼະ ໝໍແລ້ວເດ້. ເອີ ກິນຢານັ້ນບໍ່? ເອີ ຢາອັນນັ້ນ ຢາເຈົ້າປົວຄົນມີລູກໄດ້ບໍ່? ສົມມຸດບໍ່ຢາກມີລູກແລ້ວເຮົາກິນ. ຕົວນີ້ແທບບໍ່ມີ ມີແຕ່ຄໍໄຟຟ້າ. ຄໍໄຟຟ້າ ປໍ ຄໍສະຕາໄຟແມ່ນບໍ່? ຄໍສະຕາໄຟ. ນີ້ຮູ້ທັນອາຈານໝົດແລ້ວ. ເພາະວ່າຢືມເຂົາແລ້ວມັນເຫັນພໍ່ເມຍກໍຖຽງກັນນະ. ອັນນີ້ນະ ເອີ ເລື່ອງໄຟຟ້າ. ອັນນີ້ເຮັດໄດ້ ພໍ່ເມຍບໍ່ຮັກກັນເຮັດໄດ້ ແຍກກັນກໍໄດ້. ເອີ ເອົາ ເຮັດໃຫ້ໄດ້ວ່າ ອີຕິກກັບອັນນູນ ເອົາ ຊິເອົາຂາຍໃຫ້ໄວ້ ຂ້ອຍກໍຊິເພີ່ມຂາຍໃຫ້ຕື່ມນະ. ຊິໃຫ້ລ້ານກີບເອົາ. ມີເວລາເດີ ນີ້. ເອີ ຄັນເຮົາ ຊອກວິທີເຮັດເບິ່ງດູ. ເອົາຊື້ເບຍ ຊື້ອັນນີ້ອັນນັ້ນໃຫ້ເຂົາກິນເນາະ ຊຸມກັນກິນ ເອົາມາຮັກກັນ. ຊື້ເບຍໃຫ້ເຂົາກິນ ຮັກກັນ. ແຕ່ເຈົ້າມີວິຊາເປົ່າອີກນີ້. ມີແທ້. ເອີ ເອົາລອງເບິ່ງຊັ້ນນະ. ເອົາຊັ້ນເດີ ຄັນເຮັດໄດ້ແລ້ວຊິໃຫ້ອັນລ້ານໜຶ່ງເອົາ ເຮັດໄດ້ເນາະ. ເອີ ເອີ ເພາະຢາກໃຫ້ເຂົາເຈົ້າເປັນຄອບຄົວອົບອຸ່ນຫັ້ນນະ. ແມ່ນ. ເອົາມື້ແລງນີ້ລະບໍ່ ເຮີ ໂອ້ ດຽວໄປເບິ່ງຊ່ອງອັນ BN ພີ່ນ້ອງເອີຍ. ເອີ ສຸດວິທີ. ເອີ ນີ້ ແບບວ່າຄອບຄົວເຂົາຮັກກັນແລ້ວ ເຮົາແຍກເຂົາກໍໄດ້ບາບຄືກັນ. ບາບສຸດແລ້ວ. ແຕ່ວ່າ ບໍ່ ແຕ່ວ່າຄອບຄົວແຍກກັນມາຮັກກັນນີ້ເດ້ ມັນກໍໄດ້ບຸນຊັ້ນລະວ່າ. ແຕ່ບັດນີ້ຄອບຄົວເຂົາແຍກກັນແລ້ວ ເຮົາເອົາມາເຂົ້າກັນນີ້ໄດ້ບຸນກໍ ໄດ້ບຸນ. ແຕ່ບັດນີ້ອັນນູນກັບອັນອີຕິກເນຍ ເພາະດຽວນີ້ບັກຊົງນີ້ ມັນກໍອັນນັ້ນກໍເຈົ້າ ຄັນສົມມຸດເຂົາບໍ່ຮັກກັນແລ້ວ ເຂົາບໍ່ມັກກັນແລ້ວ ຢູ່ກໍບໍ່ດົນກໍໄປຄືເກົ່າ. ບໍ່ ລອງເບິ່ງກ່ອນ ເອົາມາໄດ້ຄືນໜ້ອຍໜຶ່ງກ່ອນ. ເຮົາເຫັນສອງສາມຄົນແລ້ວຢູ່ເຮືອນ ພວນໄປຫຼິ້ນແຕ່ຜູ້ສາວຕະຫຼອດ ເມຍບໍ່ມັກມາຈ້າງເຮົາ 200,000 ແຍກເລີຍຜູ້ສາວນະ. ບັດນີ້ອັນຜົວໄປຫາຜູ້ສາວ ຜູ້ສາວກໍຂີ້ໜ້າຍ ເອົາຜົວກໍຂີ້ໜ້າຍ ຂ້ອຍໄດ້ເງິນລ້າໆ 300,000. ແລ້ວບັດນີ້ລະ ນີ້ ລະຜູ້ລຸງຕາພຸ້ນ ເຮົາໄປກິນເບຍແຫຼະ. ບໍ່ລະ ອັນນີ້ນະ ອັນໜຶ່ງ ແລ້ວກໍກັບມາຫາກັນບໍ່ ຜົວເມຍນະ? ເອີ ຜົວເມຍມາຫາກັນ ນະ ມັນບໍ່ນອນນຳເມຍໄດ້ປີໜຶ່ງນີ້ ນອນແຕ່ນຳລົດຫັ້ນແຫຼະ ໄປ ປທ່ຽວມາກໍນອນແຕ່ອັນລົດຮອນໄດເນາະ ລົດຮອນໄດມັນມີສອງປະຕູເນາະ. ນອນແຕ່ຫັ້ນຕະຫຼອດ ແລ້ວເມຍມັນມາຫາ ເມຍມັນມາຫາຂ້ອຍ ຂ້ອຍກໍຊື້ເປັບຊີໃຫ້ຜົວມັນ ເມຍມັນໄປໃຫ້ຜົວມັນກິນເນາະ ວ່າພີ່ນ້ອງເອົາໃຫ້ກິນ ກິນແລ້ວມາແລງກໍມານອນນຳເມຍຫັ້ນເລີຍ. ຕື່ນເຊົ້າເມຍເອົາເງິນ ກຳເງິນ 200,000 ມາໃຫ້ ຄວາມດີເຈີມັນວ່າ ແຕ່ປີໜຶ່ງ ຜົວເຮົາ ລຸງຕາຫັ້ນແຫຼະ ແລ້ວກໍດີຮອດດຽວນີ້ເລີຍ. ລຸງຕາຜົວເຮົາໄປກິນເບຍຫັ້ນ. ເບິ່ງ ເອົາລອງເບິ່ງແມ່ ລອງ ເບິ່ງ ເບິ່ງສະຕິກເນາະ. ລອງເບິ່ງເນາະ ລອງ ລອງເບິ່ງ ຢາກບໍ່ຢາກກັນ ແນວໃດກໍເປັນຜົວເມຍກັນແລ້ວ ລອງເບິ່ງ. ດຽວນີ້ນີ້ນະ ອີຕິກກໍບໍ່ມີຜູ້ບ່າວ ບ່າວນູນກໍບໍ່ມີຜູ້ສາວ ແຕ່ເຂົາແຍກກັນຍ້ອນເຂົາບໍ່ໄດ້ຢູ່ນຳກັນດົນຊື່ໆ. ບາງທີມັນຊິງ່າຍ. ແມ່ນແຫຼະ ເພາະອີຕິກນີ້ມັນ ເບິ່ງທຳອິດລຸນກໍ ເຂົາບໍ່ໄດ້ ດຽວນີ້ແທ້ມັກ ແຕ່ວ່າອີຕິກບໍ່ໄດ້ວົນຊື່ໆ ແລ້ວມັນກໍແລ້ວ ຢູ່ມັນອອກ ມັນພັດຄິດໄດ້ອີກ. ບໍ່ແມ່ນລາວໄປແລ້ວບໍ່ໄດ້ໃຈເດ້ ບໍ່ໄດ້ຫຍັງ. ແລ້ວບັດນີ້ອັນນ່າ ສາວຕິກຫັ້ນຜິດໃຈແຕ່ໄດ້ດົນໆພຸ້ນ ຍ້ອນວ່າບ່າວນູນບໍ່ເອົາລູກຊ່ອຍ ແລ້ວກໍໄປແຕ່ປ່າຕະຫຼອດໂນ ແລ້ວມັນກໍເລີ່ມຄຽດມາຊື່ໆນະ ບໍ່ໄດ້ເລື່ອງຜູ້ແຊຜູ້ສາວຫຍັງນະ. ຄຽດນັ້ນລະ ມັນມີອັນໝໍຊົງນີ້ມາ ມັນກໍຄິດວ່າຊິດີຊິຫຍັງຕ່າງ ຄິດວ່າຊິເປັນແບບມາຢູ່ນຳເຮົາປ່ຽນແປງໄດ້ນະ. ມັນກໍເບິ່ງ ເບິ່ງ ເບິ່ງໄປໄດ້ ເອົາໄປມາ ທຳອິດອັນນັ້ນໝໍ ອັນນັ້ນມາເຮັດຫຍັງ ເອົາໄປເອົາມາດຽວນີ້ ເລີ່ມຈຳຈ້ອຍ ເປັນຄືກັບຕ້ອງເລື່ອງດັ່ງເດີມ ແລ້ວມັນກໍເລີຍວ່າຕັດສິນໃຈບໍ່ເອົາ. ຄືອັນລຸນສັງເຫດເນາະ ມີເງິນໄດ້ເງິນຊື້ຢາສູບໄປ ອັນປັບ ບໍ່ຕ້ອງກິນເຫຼົ້າຫັ້ນລຸງເນາະ ເຊົາເຫຼົ້າໂຕນີ້ ຫາເງິນຫາຄຳ ມີຢາສູບ ມີອັນກິນກໍພາມັນກິນແທ້. ມັນກໍສັ່ງ ມັນບໍ່ຄືເຮົາເນາະ ປະ ຄັນເຮົາ ຄັນຄືຄັນເຮົາມັກເຮົາເຮັດແຕ່ບໍ່ເກີນ 7 ມື້ ກະຕຶກ ໂອ້ ຢາກຫົວກະແລ້ວນີ້ເນາະ ເງິນຕົວເອງໃສ່ຫາເມຍເບິດ ບໍ່ມີເງິນຈັກບາດ ຂໍນຳອ້າຍຂີ້ກຽດ ໄປຫາເມຍອີກ ເມົາເຫຼົ້າເລີຍນະ. ໜຶ່ງ ມັນໝູ່ນ ກັບຂຶ້ນມາ ມາຂໍນຳອ້າຍຂີ້ແກ້ອີກຕື່ມ ເອົາໄປຫາເມຍອີກຕື່ມ ມາຂໍນຳອ້າຍຂີ້ແກ້ ບໍ່ເຫັນແກ້ໄປເຕີມບັດ ກໍລອງເບິ່ງອັນນີ້ ເດີ ຝາກເດີ ເອົາໄດ້ ຫາຜູ້ນຳວ່າເອົາໄດ້ ມື້ແລງເດີ ຫຍັງກໍເອົາເບຍພຸ້ນລະປ໋ອງ ລອດເດ້ ວ່າລະມານີ້ລະ ໄປຍັງ ເຮັດໄວ ເຂົາອີສາສູດນີ້ນະ ເຮົາເຮັດຢູ່ເຮືອນ ເຮົາເຮັດແລ້ວເຮົາຈະໄປຫາເມຍເຂົາ ອັນເລື່ອງຫາກິນນີ້ ຂ້ອຍເປັນຜູ້ຈັບໃຫ້ເຂົາກິນບໍ່ ເຂົາກໍໝັ້ນໃຈທີ່ສຸດ ນີ້ ກ່ອນທີ່ເຮັດນີ້ ເອົາໄປ ເກຍຂ້ອຍກໍຊື້ມາແລ້ວ ມີເກຍຕັດ ຕັດ ຕັດ ແລ້ວກໍມີທູບ ມີທູບ ມີຂະໜົມ ຊື້ໃຫ້ໄດ້ ແລ້ວເບຍປ໋ອງໜຶ່ງ ເບຍຜູ້ລະປ໋ອງກໍພໍແລ້ວຕິ. ກໍຕົວເອງ ມັນຕົວເອງເດ້ ເຂົາໄດ້ເອົາແນ່ ເຂົາກໍບໍ່ເຊື່ອ. ຕົວເອງກໍກິນອີກ ບໍ່ເດ້ ໂອ້ຍ ແຕ່ບໍ່ເປັນຫຍັງ ບໍ່ກໍຍັງ ບໍ່ລຸກຂຶ້ນອີກຢ່າງ ເຂົາກໍບໍ່ເຊື່ອໂອ້ດອກ ເຂົາມີແຕ່ສອງຄົນກິນ. ບາງຄົນຖືກວ່າຄົນມັນອັນນັ້ນ ເຂົາກໍຮູ້ເດ້. ແມ່ນແຫຼະ ກິນ ເວລາກິນເອົາມາຢູ່ນຳກັນບໍ່ ຫຼືວ່າກິນຄົນລະບ່ອນເລີຍ? ເປັນຫຍັງ ເອີ້ນເຂົາມາກິນເບຍນຳກັນ ສົມມຸດຂອງເຂົາກໍໃຫ້ເຂົາ ຢ່າໄປຫຼົງປ໋ອງ ເອົາອັນປ໋ອງບ່າວນູນ ແຕ່ໄປກິນປ໋ອງບ່າວນູນຈົນແລ້ວຊາດເດີ ຕາຍ້ອຍ ຕາຍ້ອຍ. ໂອ້ ອັນນີ້ຄັນເຮົາຈະເອົາແທ້ ບໍ່ຢ້ານຈັກ ແຕ່ເຮົາມັນ ເຮົາຄິດວ່າຄັນຈະເອົາເມຍນີ້ ຢ້ານມັນຈະເປັນຄືເກົ່າຫັ້ນນະ. ຢ້ານແຕ່ພາຍເອົາໝາກເຜັດມາ ເອົາເຜັດ ເອົາເຂົ້າສານຊື້ຖົງ ຖ່ານ ຖ່ານໄຟເດີ ຖ່ານໄຟຊື້ຖົງຫັ້ນ ຢ້ານອັນນັ້ນ ໄປແລ້ວບໍ່ຕ້ອງກັບມາເດີຫັ້ນນະ. ຄືວ່າເມຍຂອງໄອ້ເຟືອງນີ້ ຄືວ່າບໍ່ຢາກໃຫ້ໄອ້ເຟືອງກັບໄປບ້ານເລີຍນະ. ຄວາມສາບຄວາມແຊງ ເອົາໝາກເຜັດແຫ້ງ ເອົາເກືອ ເອົາຖ່ານໄຟ ຫໍ່ໃສ່ ຍັດໃສ່ຖົງໄດ້ ບໍ່ຊິຮູ້ ພາກັນມາພີ້ໄດ້ ເຫັນຢູ່ໃນຖົງເວີຍ ຖົງມັນເອົາໄປຖິ້ມຢູ່ເນາະ. ຂ້ອຍຍັງບໍ່ໄດ້ຊັກຫຍັງຢູ່ຫັ້ນ ມັນສາບແຊ່ງບໍ່ໃຫ້ກັບໄປຫາມັນ. ບ່ອນຂ້ອຍ ບ່ອນອັນນ່າ ຕົວງົວເຂົາເສຍເນາະ ຂ້ອຍຄູ່ມານີ້ ເຮົາເຮັດແລ້ວເຮົາປັກຂີ້ດິນສອງບ່ອນເນາະ. ມັນເອົາສຽມໄປຂຸດອອກໝົດເດ້ ນີ້ ອັນນ້ຳແຂງ ມັນຂຸດອອກໝົດ. ຄັນງົວເຂົາເສຍປີໜຶ່ງ ຂ້ອຍກໍຮູ້ ຕາຍກໍຮູ້ ບໍ່ຕາຍກໍຮູ້ເນາະ. ຄັນເອົາມາ ເຮົາໄປເອົາມາໄດ້ເງິນ 500,000 ກາຍໂຕໜຶ່ງ. ໂຕນີ້ນະ ໄດ້ກິນເງິນຂາຍລະຫຼາຍ ຫຼາຍເດ້ ກິນຫຼາຍ. ໂອ້ ແຕ່ວ່າຄືວ່າແຫຼະ ມັນ ມັນກໍມີລະ ມີໄດ້ຄືນແທ້ເດ້ ແຕ່ວ່າ ສູນງົວນະ ເຂົາໄປຂາຍໄດ້ເປັນ 9 ລ້ານ 10 ລ້ານ. ໄດ້ມາແລ້ວ ຕອນຢູ່ບ້ານຫັ້ນມີໄດ້ເງິນ ແຕ່ໄປຊື້ຢາມາກິນຕະຫຼອດ. ວ້າ ກິນມາຫຼາຍອັນ ກິນມື້ 10 ປາຍເມັດພຸ້ນ 10 ປາຍເມັດ ກິນຫຍັງມານະ? ດຽວນີ້ບໍ່ກິນແລ້ວຕິ? ບໍ່ ເຫຼົ້າເດ້ ມື້ໜຶ່ງສາມປ໋ອງ ບໍ່ອີ່ມ. ນຳມາຢູ່ນີ້ ແມ່ນຫຍັງກໍ ເຂົາວ່າຂ້ອຍນະອອກບໍ່ໄດ້ ຕິດຕາມເບິ່ງ ເພາະວ່າໄດ້ໂອ້ລົມສັ່ງສອນທຸກຢ່າງຫັ້ນນະ ໃນຈຸດນີ້ກໍຢາກໃຫ້ປ່ຽນແປງ ປິວ ແມ່ນແຫຼະ ດຽວເບິ່ງ ດຽວນີ້ກໍ ບໍ່ຢູ່ບ້ານເຮົາບໍ່ລຳຊື້ ປ່ຽນແປງ ສ່ວນຫຼາຍເຮົາໄປປ່າເຮົາໄປນຳເຂົາ ເຂົາຊື້ ຄັນຂ້ອຍຈົກເງິນຈະໄປຊື້ ບໍ່ໄດ້ເດັດຂາດ ເອົາກິນຂອງຕູດຢ່າງດຽວບໍ່? ໃສ່ຕູດບໍ່? ແບບວ່າເຮົາມັກຢູ່ນຳຕຳຫຼວດຕະຫຼອດນະ ເຂົາວ່າເຮົາເປັນສາຍຕຳຫຼວດ ໄດ້ ແຕ່ເມຍເຮົາຍັງໄປຢູ່ຫັ້ນເນາະ ມັນໄປຊື້ໃຫ້ເຂົາ ມັນກິນໃຫ້ເມຍເນາະ ເມຍກິນເນາະ ບໍ່ເຮີໃນຂ້ອຍຮູ້ ຕຳຫຼວດຫາຍກິນແດກຫຼາຍ ອັນນີ້ວ່າ ຢ້ານນະ ເຂົາຢ້ານເຮົາ ຖ້າຈັບເງິນນີ້ຈະໄປຊື້ນີ້ ປາໂທ ໄປວັບໝົດແຫຼະເຂົາ ເຂົາຢ້ານສຸດ ຂ້ອຍມັກຢູ່ນຳຕຳຫຼວດຕະຫຼອດ ດຽວນີ້ກົນລະຍຸດຫຼັກໆ ແຕ່ມານີ້ບໍ່ຕໍ່ຈາກບ້ານຕິ ໂອ້ ສະບານຊິຟ້າຕາຍ ເອົາ ວ່າກັນ ແຕ່ເບິ່ງຕໍ່ໄປກ່ອນ ເບິ່ງ ເອົາລົດໃຫ້ຈັບເທື່ອໜຶ່ງ ໂອ້ ນີ້ຢຸດແລ້ວ ບໍ່ໃຫ້ຂີ່ເລີຍລົດ ເອົາບໍ່ດຶງແປດ ເອົາບໍ່ດຶງແປດ ໂອ້ ບໍ່ໄດ້ແລ້ວ ນີ້ມັນຊິອອກໄປຊື້ຢາມາແລ້ວນີ້ ແມ່ນແຫຼະ ຢຸດ ບໍ່ໃຫ້ຂີ່ ເຮົາໄປເຮັດ ຢູ່ທາງບ້ານນັ້ນກະປະສານ ປກສ ໄວ້ໝົດໃດ ຄັນເຫັນບັກຊອນນີ້ໄປ ບໍ່ຕິດຕາມມາເດີວ່າ ຄັນເຫັນແລ້ວ ເອົາຕຳຫຼວດກຸມເລີຍໄດ້ວ່າ ໄວ້ ເວົ້າອອກໝົດທຸກຄົນເລີຍຕິ ພໍໄປກໍຢ້ານຍັບເລີຍ ນັ້ນແຫຼະ ຄັກໝົດ ແທ້ບໍ່ໄດ້ ຕອນນັ້ນມັນຢູ່ ໄດ້ໄປນຳເຄີຍໄລ່ນຳກັນສາຍຊາຍຄັກ ເອົາໄປມາແລ້ວ ຜູ້ຊາຍຕອງເລື່ອງນີ້ ຢູ່ໝູ່ບ້ານຕອງເລື່ອງນີ້ກັບໝົດ ຊິໄດ້ຂໍ້ຫາໄປນັ້ນ ວ່າຕາຍແລ້ວ ບຸນນຳນີ້ຊິໄດ້ໄປເປັນຜູ້ໄກ່ເກ່ຍຄະດີ ໂອ້ ຄິດສະເລ່ຍມັນອັນນັ້ນແຮງທໍລະມານ ແຕ່ແບບວ່າຂ້ອຍກິນນີ້ບໍ່ໄດ້ຢູ່ບ້ານເນາະ ກິນວ່າຈະໄປລຸໆລອງໆຂີ້ລັກບໍ່ ຄັນສົມມຸດຈະໄປປ່າເນາະ ໄປເປມາຂໍເພິ່ນຊື້ໄປ ເຮົາເອົານຳເຂົາ ມາເຮົາແທນ ຄັນບໍ່ໄດ້ເຮົາກໍບໍ່ ບໍ່ຊວນ ໄປເລີຍ ບໍ່ອັນນັ້ນ ກໍຖືວ່າເປັນ ເນາະ ກໍວ່າ ມັນຕິດ ມັນບໍ່ແມ່ນຕິດ ແບບຫຼິ້ນເກມຊີ້ນະ ຄັນອອກໄດ້ລະດີ ຖ້າສ້າງໄອ້ເຟືອງສຳເລັດນີ້ ຖືວ່າເປັນບ່ອນທີ່ວ່າສ້າງຄົນທີ່ ຈາກຄົນທີ່ ອັນໜຶ່ງ ຄົນເສຍເພ ແລ້ວມາເປັນຄົນທີ່ດີ ຄົນທີ່ດີແລ້ວເປັນຄົນມີຊື່ສຽງ ພ້ອມທັງລາຍບູລີນີ້ຊິເປັນໝໍຢາອີກນະ ຖ້າມີເງິນມີຄຳ ມີເຮືອນ ລາວຢາກໄດ້ລົດເດ້ໂຕນັ້ນນະ ອໍ ຄັນຢາດີແທນຊຳວີໂກ້ນີ້ ບໍ່ເກີນປີໜຶ່ງເຈົ້າໄດ້ແລ້ວແຫຼະ ແມ່ນໆ ລາວຊິພາເຮັດຊື່ສຽງກໍຢູ່ນີ້ແຫຼະ ນ້ອງເປັນຊື່ໃຫ້ ນ້ອງເປັນຊື່ເປັນສຽງໃຫ້ ຊິຄືອັນທ່ານຫຍັງກໍອັນໂລມາຄຳນະເນາະ ເຈົ້າຂອງອັນຫຍັງກໍນ້ຳດື່ມໂລມາຄຳນະ ອັນນີ້ແຫຼະ ກຸຍ ທ່ານກຸຍບໍ່ ທ່ານອຸຍບໍ່ ສ້າງໝູ່ບ້ານໜຶ່ງນີ້ ຈາກຄົນຂີ້ລັກ ຄົນເສເພ ຄົນຂໍທານເນາະ ມາເຂົ້າເປັນບ້ານດຽວ ແລ້ວກໍສ້າງວິຊາອາຊີບ 30 ປາຍຄອບຄົວພຸ້ນເດ້ລາວເຮັດນະ 30 ປາຍນີ້ ຫຼາຍກວ່ານ້ອງເນາະ ອໍ ລາວໄດ້ດຸດໄຮ່ດຸດນາ ເຂົາເບິດເງິນເປັນ 2-3 ຕື້ ຄືວ່າແຫຼະ ເຂົາເປັນຄົນມີເງິນເນາະ ຮັກລາວມີລາຍຮັບຈາກຕົວອື່ນ ນ້ອງກໍມີເງິນ ແຕ່ຮັກມີເງິນໜ້ອຍກວ່າເຂົາຊື່ ອັນນີ້ລະເລີ່ມຈຸດນີ້ ເລີ່ມຈຸດສ້າງນີ້ນະ ສ້າງໄອ້ເຟືອງນີ້ລະ ຈາກຄົນເສເພທີ່ສຸດ ໃຫ້ມັນດີ ສ້າງເຟືອງເພື່ອໄປສ້າງພວກອັນນັ້ນນະ ຕໍ່ຊ່ອຍບຸນນຳຕື່ມອີກ ເບິ່ງເຂົາບ່າວໄລ່ ເບິ່ງເຂົາບ່າວໂນນ ພວກນີ້ນີ້ ຄັນຖ້າປ່ຽນພວກນີ້ໄດ້ມາເປັນຄົນບ້ານ ຮູ້ເຮັດວຽກເຮັດງານແລ້ວແມ່ນ ໂອ້ ດຽວນີ້ເດີ ຈຸດເລີ່ມຕົ້ນເຮົານີ້ສ້າງອັນພໍ່ຕົງເລື່ອງໃຫ້ມາເປັນຄົນບ້ານ ຕໍ່ມາກໍສ້າງຕົວເຈົ້າຫັ້ນໃຫ້ເປັນຈາກນັກເລງ ຈາກອັນນັກເລງກະຈອກ ນັກເລງສາຍຕູດນະ ມາເປັນຜູ້ທີ່ຫາເງິນຫາຄຳດ້ວຍຕົນເອງໄດ້ ມີຊື່ມີສຽງຂຶ້ນມາ ເປັນແບບຢ່າງໃຫ້ສັງຄົມທີ່ດີ. ໂອ້ ເມື່ອວານນີ້ເຫັນເດ້ ເຫັນອັນແນວທາງທີ່ດີ ເພາະວ່າຂະໜາດວ່າເງິນທີ່ວ່າລາວ FC ມາໃຫ້ເນາະ ທີ່ວ່າຊື້ໂທລະສັບຊື້ຫຍັງເຫຼືອນະ ລາວກໍຍັງມາມອບໃຫ້ອັນນ້ຳໃຈຂອງເຂົານະ ໂອ້ ສົມພໍມາຢູ່ນຳກັນໄດ້ ເຄີຍໄດ້ຄືກັນ ເຄີຍໄດ້ກໍຕ້ອງຮູ້ປ່ຽນແປງຕົວເອງ ໃຫ້ຄິດວ່າຄັນຕົວເອງລັກນະ ຕົວເອງບໍ່ໄດ້ມາຢູ່ຈຸດນີ້ ຄັນຄິດວ່າອ້າຍງ່າວນະ ອ້າຍບໍ່ສາມາດດຶງຄົນທີ່ວ່າຢູ່ໃນປ່າມາຢູ່ນຳເຮົາໄດ້. ໂດຍ ອັນນີ້ ວ່າພວກເຂົາ ຍົກຕົວຢ່າງເດີ ຊິເວົ້າໃຫ້ຟັງເດີ ມື້ນັ້ນເນາະ ອ້າຍຊິເວົ້າໃຫ້ຟັງຊະເນາະ. ໂດຍ ອ້າຍຊ້ອມ ອ້າຍທົດສອບນ້ອງຫຼາຍຄັ້ງ ແຕ່ນ້ອງບໍ່ຜ່ານ ເອົາຄວາມຈິງເລີຍ. ແຕ່ວ່ານ້ອງເປັນຄົນດຽວທີ່ອ້າຍທຸ່ມເທທີ່ສຸດ ບໍ່ວ່າຄ່າດອງ ບໍ່ວ່າການຫຍັງຕ່າງ ອ້າຍວ່າເລື່ອງທາງດ້ານກົດໝາຍ ອ້າຍທຸ່ມເທນ້ອງທີ່ສຸດ. ໂດຍ ແມ່ນ ໜຶ່ງ ນີ້ແນວຄິດຈິດໃຈຂອງນ້ອງນີ້ຍັງບໍ່ໂປ່ງໃສ ຍັງມີແນວຄິດທີ່ວ່າຕີນສັ້ນມືຍາວ ຂີ້ລັກມັກຈົກ ເວົ້າຄວາມຈິງ. ເຫັນບໍ່ ມື້ນັ້ນນະ ແບ່ງຢາສູບໃຫ້ແບ່ງລະ ເອົາຜູ້ນີ້ ເອົາຄົນລະຊອງເດີ ເອົາໄປມານ້ອງກະເຊື່ອງເອົາສອງຊອງ ໃຫ້ອ້າຍເຫັນ ອ້າຍກໍບໍ່ເວົ້າ ອ້າຍເຫັນໄດ໋ນະ. ແລ້ວມາບັດນີ້ ລົວຫໍ້ລົວເຮືອນແນ່ ນ້ອງກໍວ່າເທື່ອດຽວ ແທ້ຈິງ ຫຼາຍຄົນກໍເຫັນ ກໍແນວນັ້ນແຫຼະ. ອັນນີ້ວ່າເລື່ອງສຳຄັນຕ້ອງໃຫ້ກຽດກັນ. ຢູ່ໃສມັນກໍມີຄືມີແປເດ້ນ້ອງເອີຍ. ຢູ່ນຳອ້າຍ ອ້າຍກໍຈັ່ງຊີ້ແຫຼະ ອ້າຍກໍເປັນບ່ອນທີ່ຢາກ ພວກນ້ອງນະ ຢູ່ຮອດຍາມກິນໄດ້ກິນ ຮອດຍາມນອນໄດ້ນອນ. ຢູ່ອ້າຍໄດ້ໃສ່ໃນຄລິບວ່າ ໂອ້ ເຂົ້າໝົດ ຊິເຮັດເອົາໃສມາກິນ ຊິເຮັດແນວໃດມາໃຫ້ພວກນ້ອງມີຢູ່ມີກິນ ໃຫ້ພວກນ້ອງສ້າງດ້ວຍຕົນເອງໄດ້ຫັ້ນນະ. ເພາະວ່າໃນຕອນໜ້າອ້າຍກໍບໍ່ຄິດວ່າຢາກຢູ່ແບບນີ້ຕະຫຼອດໄປ ເພາະເສັ້ນທາງຂອງອ້າຍມັນກໍຍັງຍາວໄກພຸ້ນ ຍັງຢາກໄປຊ່ວຍຄົນທຸກຍາກເຂດນອກ ຢາກສ້າງທຸລະກິດເປັນຂອງຕົວເອງ. ໝູ່ຄູ່ຂອງອ້າຍນະ ດຽວນີ້ເປັນຄະນະປະທານບໍລິສັດໝົດແລ້ວ. ໂດຍ ຄັນອ້າຍຊິອອກຈາກພວກນ້ອງໄປຕອນນີ້ນະ ໄປ ອ້າຍແບບວ່າຄວາມພ້ອມອ້າຍມີທຸກຢ່າງ ແຕ່ອ້າຍຖິ້ມພວກນ້ອງບໍ່ໄດ້ ເພາະພວກນ້ອງຍັງບໍ່ມີມືມີຕີນເທື່ອນະ. ສຳຄັນແນວຄິດ ເພາະວ່າຫຼາຍຄົນວ່າເຮົາເຮັດວຽກບໍ່ມີແຜນ ບໍ່ມີຫຍັງວ່າພັດທະນານະ ທີ່ຈິງແຜນການມັນຫຍັງນະ ບຸນນຳເຮັດລະອຽດໝົດແລ້ວເນາະ. ແມ່ນ ມີບາງທ່ານເນາະ ນີ້ກໍບໍ່ເວົ້າໝົດທຸກຄົນ ມີບາງທ່ານທີ່ວ່າເຮົານີ້ພັດທະນາ ພີ່ນ້ອງພໍ່ຕອງເຫຼືອງມາໄດ້ສ່ຳນີ້ ລະວ່າມັນຊ້າບໍ ຫຼືວ່າ ທີ່ຈິງໄວເດ້ ທຽບໃສ່ບ່ອນຫຼາຍບ່ອນເນາະ. ໄປເບິ່ງລົດຢູ່ພາກໃຕ້ຂອງປະເທດລາວ ແລ້ວກໍຢູ່ຕ່າງປະເທດເນາະ ນີ້ເຮົາບໍ່ກ່າວເຖິງດອກ ເພິ່ນກໍພັດທະນາເປັນ 30 40 ປີ. ອະນຸຍາດຊະເນາະ ດຽວນີ້ ອະນຸຍາດຊະອ້າຍ ກໍຄືດັ່ງທີ່ພໍ່ໄດ້ຮູ້ ທ່ານພໍ່ ອັນນີ້ຄືຄຳເວົ້າຂອງພໍ່ທູນ ຄົນຂຸນເຄົ້າເນາະ ຜູ້ທີ່ເພິ່ນພັດທະນາອັນພໍ່ຕອງເຫຼືອງຢູ່ທາງປະເທດໄທ ເພິ່ນພັດທະນາໄດ້ 30 40 ປີ ເພິ່ນຈະມາຮອດຈຸດນີ້ ຈຸດທີ່ເຮົາ ເພິ່ນໄດ້ 30 ປີ ສົມມຸດນະເນາະ ເຮົາ 3 ປີ ກໍຖືວ່າເຮົານີ້ກໍໄວພໍສົມຄວນ. ໂດຍ ເພາະວ່າຈຸດທີ່ໄວກໍຍ້ອນວ່າ ໜຶ່ງ ຊຸດນີ້ ຂອງເຮົານີ້ມັນໂລກໂຊຊຽວກວ້າງຂວາງ FC ກໍເຂົ້າມາຊ່ວຍຫຼາຍ ແນວນັ້ນແຫຼະ. ຂະໜາດນ້ອງຍັງເປັນ FC ອ້າຍເອົາ ມາໄດ້ເມຍຍ້ອນເປັນ FC ອ້າຍ ສະນັ້ນແຫຼະ ມາແລ້ວກໍຕ້ອງໄດ້ເບິ່ງເດ້ ໂອ້ ອີ່ຫຍັງຕ່າງ ບໍ່ໃຫ້ມັນເສຍ FC ນະ ເອົາໄປເອົາມາ FC ຊິມາຖະຫຼົ່ມບໍ່ໄດ້ເດ້. ກໍຖືວ່າເຮົາກໍສູ້ ໂອ້ ສູ້ສຸດທີ່ເດ້ ເຮົາກໍໄດ້. ເປົ້າໝາຍຂອງອ້າຍນະເດີ ຕອນນັ້ນອ້າຍຢາກເບິ່ງພວກນ້ອງ ໂອ້ ມື້ນີ້ພາກັນໄປເຮັດນາ ໂອ້ ປີນີ້ພວກນ້ອງມີເຂົ້າກິນແລ້ວບໍ່ ໂດຍພວກນ້ອງເຮັດເອງຫັ້ນນະ. ປີນີ້ມີຜົນລະປູກສິນຄ້າອັນໃດ ມີເປັດມີໄກ່ ມີອັນລ້ຽງຕົວເອງໄດ້ແລ້ວ ໂອ້ ອ້າຍສະບາຍ ຍົກໂກ ແລ້ວກໍອ້າຍກໍຊິໄປ ຊ່ວງນັ້ນກໍມາຢາມ ບໍ່ແມ່ນຢາມດອກ ຢູ່ໃກ້ໆກັນນີ້ ເຊົ້າແລງກໍມາຢາມກັນຈັ່ງຊີ້ ໂດຍ ບໍ່ຢາກມານອນ ນັ່ງເຝົ້າ ນອນເຝົ້າໃນນີ້ນະ. ອັນນີ້ຄັນອ້າຍໄປບາດໜຶ່ງກໍພາກັນຜິດກັນແລ້ວ ໄປໜ້ອຍໜຶ່ງກໍພາກັນມະລຸຍຸຍະ ເຫັນບໍ່ ແມ່ນ ແມ່ນກໍຊິໜີເນາະ. ມາຢູ່ສອງມື້ໜຶ່ງ ນີ້ ນັ້ນແຫຼະ ອ້າຍຢາກສ້າງຄົນມາເປັນຕົວແທນອ້າຍນະ ຖ້າເປັນວ່າ ເຖິງອ້າຍບໍ່ຢູ່ ເຖິງອ້າຍມີພາລະໜ້າທີ່ໄປທາງອື່ນ ເຂົາຕ້ອງເລື່ອງກໍຢູ່ໄດ້ ແບບຍິ້ມໄດ້ຄືກັບຕອນທີ່ອ້າຍຢູ່. ນ້ອງສັງເກດບໍ່ ແມ່ນແພນນະ ອ້າຍບໍ່ຢູ່ສອງເທື່ອເນາະ. ໂດຍ ກໍນີ້ ລາວກໍບອກລາວວ່າ ບໍ່ເຫັນເຈົ້າ ເຮົາບໍ່ຢູ່ ບໍ່ມີ ເຈົ້າມາບໍ່ເຫັນແນ່ ລາວວ່າ. ອັນນັ້ນແຫຼະ ອັນນີ້ແຫຼະຄວາມເຊື່ອໃຈນະ ຂະໜາດເຮົາບໍ່ແມ່ນພີ່ແມ່ນນ້ອງ ເຮົາບໍ່ແມ່ນສາຍເລືອດດຽວກັນນະ ແລ້ວກໍບໍ່ເຫັນກັນ ມາເຫັນກັນພຽງ 2 3 ປີ ເຂົາກໍຍັງຂາດເຮົາບໍ່ໄດ້. ອ້າຍຢາກໃຫ້ພວກນ້ອງເຮັດແບບນີ້ແຫຼະຕໍ່ໄປນະ ອົດທົນ ດີແລ້ວ. ສາວລີນະ ມັນຍັງກໍອົດເອົາ ເພາະວ່າຈຸດເລີ່ມຕົ້ນທີ່ວ່າຜິດພາດກໍຍ້ອນເຮົາຫັ້ນແຫຼະ ເຮັດໃຫ້ເຂົາ ແຕ່ວ່າດີແລ້ວ ເຂົາຍັງໃຫ້ໂອກາດເຮົາ ເຂົາຍັງໃຫ້ຢູ່ເຮືອນຫຼັງດຽວ ໃຫ້ເປັນຜົວເມຍກັນຄືເກົ່າ ກິນເຂົ້າກິນນ້ຳນຳກັນ ຢູ່ນຳກັນໄດ້ເຮືອນຫຼັງດຽວ. ໂດຍ ເມຍກະດີແລ້ວ ສະນັ້ນຊິໃຫ້ມັນຄືກັບຄົນທີ່ວ່າເຮົາບໍ່ເຄີຍຜິດກັນ ເປັນໄປບໍ່ໄດ້ ເພາະເຮົາມີບາດແຜແລ້ວ. ສະນັ້ນເຮົາຕ້ອງພະຍາຍາມທຳຄວາມດີ ລົບລ້າງຄວາມຜິດໃຫ້ມັນໄດ້ ຄ່ອຍໆຈາງໄປ. ເຫັນບໍ່ ມື້ຄືນນ້ອງສັງເກດບໍ່ ຮອດເວລານອນແລ້ວນ້ອງບໍ່ນອນ ນ້ອງໄປຫຼິ້ນນຳແພດ ລາວກໍຍັງຫ່ວງເດ້ ລາວຍັງ ລາວໄປຫານ້ອງເດ້ ກໍຍ້ອນວ່າລາວຮັກເດ້. ສະແດງວ່າເລີ່ມມີຄືເກົ່າແລ້ວ. ວ່າໄປເຮັດຫຍັງ ອັນໂທຫາກໍບໍ່ຮັບສາຍ ໄປຫຼິ້ນໄອແພດ ປາມືດເຮັດປະຍາເລີຍບໍ່ ເພິ່ນວ່າ ຍິກຫູບາດໜຶ່ງກ່ອນ ຈົນດຶກຈົນຄ່ຳ ຈົນດຶກຈົນສວຍ ໄປໃສ ຈົນດຶກຈົນສວຍຊິ. ຈົນດຶກຈົນສວຍ ຈົນດຶກຈົນແຈ້ງ. ຈັກມັນຫຍັງ ອັນຈົນດຶກຈົນແຈ້ງ ຫຍັງກະຢ່າ. ໂດຍ ແນວນີ້ ເວົ້າແນະນຳສ່ວນຕົວຊະ ບ່າວເຟືອງ ລາວເຮັດວຽກນຳອ້າຍ ມີເງິນເດືອນ ກໍຍ້ອນຫຍັງ? ຍ້ອນທຸກຢ່າງຕອນນີ້ຢູ່ທີ່ນີ້ບໍ່ແມ່ນຂອງລາວເທື່ອ. ຄັນນ້ອງຊິທຽບວ່າ ລາວມີເງິນເດືອນເດ້ ຂ້ອຍບໍ່ມີເງິນເດືອນ. ໂອ້ ນ້ອງບໍ່ຄິດ ທຸກຢ່າງເປັນຂອງພວກນ້ອງ. ເອົາ ເຮືອນພວກນ້ອງມີແລ້ວ ດິນໄຮ່ດິນນາພວກນ້ອງມີແລ້ວ ອ້າຍເຟືອງລາວບໍ່ມີຫຍັງເດ້ຕອນນີ້. ໃນຕອນໜ້າ ຄັນວ່າລາວຢູ່ໄດ້ ອ້າຍກໍຊິແບ່ງດິນແບ່ງດອນ ແບ່ງຄືພວກນ້ອງນີ້ ແລ້ວກໍບໍ່ມີເງິນເດືອນບາດນີ້. ຕອນນີ້ລາວຢູ່ໃນຖານະທີ່ວ່າກຳມະກອນຮັບຈ້າງເດ້. ໃຫ້ຕ້ອງເຂົ້າໃຈນັ້ນ ບໍ່ຕ້ອງທຽບເດີ. ເຮົາມີລຸດ ເຫັນບໍ່ ລາວເຮືອນຢູ່ກໍບໍ່ມີ ເອົາ ເມຍລາວກໍບໍ່ມີແລ້ວ. ເມຍລາວກໍເອົາຜູ້ບ່າວໄປນອນຫ້ອງນອນເຮືອນແລ້ວ ແລ້ວກໍຖືວ່າເຂົາກໍໜ້າຈະບໍ່ໄປນຳກັນໄດ້ແລ້ວ. ບໍ່ໄປແລ້ວ ລາວນີ້ກໍວ່າອີ່ບໍ່ໄປແລ້ວ. ແຕ່ຕອນນີ້ເຮົາຊ່ວຍກໍຄືອ້າຍຊ່ວຍນ້ອງຫັ້ນແຫຼະ ນ້ອງ ໂດຍ ພີ່ນ້ອງບໍ່ຮັບແລ້ວ ບໍ່ມີບ່ອນຢູ່ບ່ອນກິນແລ້ວ ທຸກຄົນບໍ່ມີໃຜຮອງຮັບນ້ອງແລ້ວນະດຽວນີ້. ໂດຍ ແມ່ນ. ສາວລີກໍຊິບໍ່ຮອງຮັບນ້ອງ ແຕ່ອ້າຍຂໍວ່າບໍ່ໄດ້ ເພິ່ນກໍບໍ່ມີບ່ອນໄປ ກໍຄືກັບອ້າຍເຟືອງບໍ່ມີບ່ອນຢູ່ໃນຕອນນີ້. ສະນັ້ນເຮົາມາເພິ່ງນຳ ເພິ່ງບາລະມີຂອງອັນທ້າວຕົງເລື່ອງເດ້. ສະນັ້ນນ້ອງຕ້ອງອົດທົນ ອົດກັ້ນ ທຸກຢ່າງມັນບໍ່ມີອັນໃດດອກທີ່ມັນຈະບໍ່ມີຜິດມີຖຽງກັນ. ຢາກບໍ່ຢາກກະ ອັນນີ້ກະຄັນເຈົ້າເຮັດດີໄປດີກະຂອງເຈົ້ານີ້ໝົດນະ ເພາະວ່າຫຍັງ ເຈົ້າເປັນຜູ້ນຳພາເຂົາເຮັດຕໍ່ໄປ ບຸນນຳໄວ້ໃຈ ພວກນ້ອງເຮັດໄດ້ຄືບຸນນຳວ່າຫັ້ນແຫຼະ. ຄັນສາມາດປ່ອຍຕີນປ່ອຍມືໄດ້ແລ້ວ ບໍ່ໄດ້ມາເບິ່ງຕະຫຼອດນີ້ກະ ມັນກະດີໄປ ບຸນນຳກະຊິມາຊ່ອຍເບິ່ງໂຕອື່ນ. ແມ່ນ ເຈົ້າກະຜູ້ນຳພາເຂົາເຮັດ ເຮັດຢູ່ເຮັດກິນ ກິນເຂົ້າເຮັດນ້ຳ ມີເຂົ້າຢູ່ເຂົ້າກິນ ກຸມຢູ່ກຸມກິນ ແລ້ວກະສະບາຍໃຈໄປແລ້ວໃດ໋ບັດນີ້ນະ. ປີໜ້າເດີກຽມ ເພາະວ່າປີນີ້ເຮົາຈະແບ່ງເປັນລັອກບໍ່ໄດ້ ເພາະເຮົາໄດ້ລົງທຶນ ກໍຄືເຮົາຮູ້ແຫຼະ. ໂດຍ ຄ່າອະນາໄມ ຄ່າຫຍັງຖືກຢູ່ 30 ກວ່າລ້ານ 33 ລ້ານ. ສະນັ້ນເຮົາ ແລ້ວກໍແຕ່ເຮົາລະເຮັດມາກ່ອນ ອັນລະຈຸດນີ້ມານຳຫຼັງ. ສະນັ້ນເຮົາຈະແບ່ງລັອກ ລັອກໃຜລັອກມັນບໍ່ໄດ້. ຄັນວ່າແລກແບ່ງຢູ່ປ່າ ມັນກໍຍາມຝົນລະມັນເຮັດບໍ່ໄດ້. ແລ້ວປີໜ້າຕັ້ງຕົ້ນຕັ້ງໂຕໃໝ່ ພາກັນຊິແບ່ງໃຫ້ບັດນີ້ ແບ່ງໃຫ້ເປັນລັອກ ຮັກສາຂອງໃຜຂອງມັນ. ບັດນີ້ອາດຊິມາເບິ່ງວ່າຜູ້ໃດເຮັດໄດ້ຫຼືບໍ່ເຮັດໄດ້ບັດນີ້. ແຕ່ບໍ່ ແລ້ວກິນເຂົ້າເຮືອນໃຜເຮືອນມັນອີກ. ແຕ່ວ່າປີນີ້ກະຫຼັກໆແລ້ວ ພວກນ້ອງກະຕ້ອງຍັງຄືເກົ່າ ອ້າຍກະຍັງຊິຖ່າຍຄລິບເອົາເງິນໄວ້ຊື້ເຂົ້າຊື້ນ້ຳ ໄວ້ໃຫ້ຜູ້ໃຫຍ່ໃຈບຸນເພິ່ນມາແນວນີ້ແຫຼະ. ຍັງບໍ່ມີເຂົ້າກິນເລີຍປີນີ້ນະ. ປີໜ້າຄືກັນ ປີໜ້ານີ້ບໍ່ມີນາ ປາບໃດທີ່ວ່າມີນາເຮັດກິນ. ດຽວນີ້ເຮົາຕ້ອງໄດ້ກຽມເງິນໄວ້ເຮັດນາປະມານ 50 ລ້ານເດ້. ໂດຍ ເຮັດນານັ້ນນະ ຕ່ຳສຸດເດ້ 50 ລ້ານຕ່ຳສຸດ. ຜູ້ໃດຫຼັກນັ້ນນາຍ. ຕ້ອງແມ່ນສ່ຳນັ້ນແຫຼະ. ແມ່ນແລ້ວ. ຫຼັງຈາກອ້າຍພົ້ນຈຸດນີ້ໄດ້ ເຫັນບໍ່ ຄວາມຄິດຂອງອ້າຍນະ ມັນ ອ້າຍຕ້ອງໃຊ້ສະໝອງເພື່ອພວກນ້ອງ. ອ້າຍຍັງຊິຕັດສິນໃຈເຂົ້າໄປປ່າ ມາເບິ່ງແລ້ວຄລິບພວກນ້ອງນີ້ ແບບພວກນ້ອງກະຄືແນວນີ້ແຫຼະ ມີສັບສົນສັບສົນຜິດຖຽງກັນແດ່ ມັນກະບໍ່ມີຄົນຢາກເບິ່ງ ມັນບໍ່ໄດ້ເງິນແລ້ວ. ສະນັ້ນອ້າຍຕ້ອງຄິດວ່າ ອ້າຍຕ້ອງໄດ້ເງິນມາ ອ້າຍຕ້ອງພາອ້າຍເຟືອງໄປເຮັດຄລິບຢູ່ໃນປ່າ ໂດຍ ເພື່ອໃຫ້ໄດ້ເງິນ ເພື່ອໃຫ້ຄົນຕິດຕາມ ເພື່ອຈະໄດ້ມາຊ່ວຍພວກນ້ອງ. ໜຶ່ງ ເປັນໜີ້ເປັນສິນ ສອງມາ ເຂົ້າຢູ່ເຂົ້າກິນຂອງພວກນ້ອງ ສາມມາ ໂດຍ ກໍວ່າເລື່ອງຊິເຮັດນາໃຫ້ພວກນ້ອງຫັ້ນ. ອັນນີ້ຄິດເດ້ ຄິດວ່າຕໍ່ໜ້າຄັນມີນາ ຢາກຊື້ລົດໄຖຟອດນ້ອຍໆເນາະ ໄວ້ໄປຈຳໝູ່ບ້ານໃຫ້ພວກນ້ອງເຮັດເອົາ. ນະ ຄິດຢູ່ ແຕ່ວ່າຈັ່ງໃດກໍດີໃຈທີ່ມີອ້າຍເຟືອງມາຊ່ວຍ ກໍຊິໄດ້ພາກັນຕັດສິນໃຈໄປນອນປູນອນປ່າ ເຮັດຄລິບຢູ່ປ່າພຸ້ນແຫຼະ. ໂດຍ ໂດຍ ເພື່ອໃຫ້ໄດ້ເງິນໄດ້ຄຳຈາກອັນຈຸດນີ້ແຫຼະມາ ມາພັດທະນາໂຕນີ້ ພັດທະນາໂຕນີ້. ນ້ອງຄິດເບິ່ງແມ້ ນ້ອງໄປປ່ານ້ອງຍັງໄປບໍ່ໄດ້ແລ້ວ ອ້າຍກໍຍັງຕັດສິນໃຈຊິໄປນອນປູນອນປ່າ ເພື່ອໃຫ້ໄດ້ທຸກຢ່າງມາຊ່ວຍພວກນ້ອງຫັ້ນນະ. ອ້າຍຄິດເພື່ອພວກນ້ອງທີ່ສຸດເລີຍ. ໂດຍ ຕອນນີ້ເອົາ ພວກນ້ອງໄດ້ເຮືອນໄດ້ຫຍັງທຸກຢ່າງແລ້ວ ແຕ່ອ້າຍຢາກໃຫ້ພວກນ້ອງນີ້ເປັນຫຼັກ ພາກັນພັດທະນາເອົາແຫຼະ ແນວໃດກໍຊິດີຊິງາມນະ. ຍັງແຕ່ແນວຢູ່ແນວກິນໃຫ້ມັນກຸ້ມປາກກຸ້ມທ້ອງບັດນີ້ນະ. ສິ່ງທີ່ອ້າຍຕ້ອງການໃນຕໍ່ໜ້າຄື ຫຼັງຈາກອ້າຍເຮັດນາໄດ້ ເຮັດຫຍັງທຸກຢ່າງໄດ້ໃນຕໍ່ໜ້າ ເວລາອ້າຍບໍ່ມີເຂົ້າບໍ່ມີນ້ຳ ອ້າຍບໍ່ມີເວລາເຮັດ ອ້າຍເຖົ້າອ້າຍແກ່ນະ ກໍອາໄສມາຂໍກິນພວກນ້ອງຄືເກົ່າ. ໂດຍ ໂດຍ ໂດຍ. ຕອນນີ້ພວກນ້ອງຂໍກິນນຳອ້າຍ. ແມ່ນ. ໃນຕໍ່ໜ້າອ້າຍຊິຂໍກິນພວກນ້ອງ. ແມ່ນ. ບອກລູກບອກຫຼານໄດ້ໃນຕໍ່ໜ້ານະ ໂອ້ ອັນນີ້ຜູ້ທີ່ເພິ່ນດີ້ນລົນຊ່ວຍເຮົາໄດ້ ຈຶ່ງມີຈຸດນີ້ ມີຫຍັງກໍເບິ່ງເພິ່ນແຍງໄດ້. ແຕ່ລະປີກໍໄດ້ກິນເຂົ້ານຳ ປີລະ 10 ປີລະ 20 ເປົາກໍດີແລ້ວເດ້. ຄັນວ່າມູນຄ່ານະ ຄັນເຮົາໃຊ້ເງິນຊື້ນີ້ນະ ເປັນ 100 ກວ່າລ້ານບາດພຸ້ນແຫຼະ ຈຶ່ງຊິໄດ້ມາສ່ຳນີ້ນະ. ໂດຍ ແມ່ນ. ອັນນີ້ໄດ້ມາຈາກການເຫັນອົກເຫັນໃຈທີ່ອ້າຍເປັນ ຖືວ່າຜູ້ທີ່ຊັກຈູງແນວຄິດທຸກຢ່າງ ກ່ຽວກັບການຊ່ວຍເຫຼືອຂອງຂັ້ນເທິງຂອງອັນ FC ນີ້ມາໃຫ້ພວກນ້ອງ ແນວນີ້ແຫຼະ. ຈັ່ງຊັ້ນລະ ກຽມໄປກິນເຂົ້າ ກິນເຂົ້າແລ້ວກໍກຽມ ມື້ນີ້ແຜນວຽກເຮົາ ພາກສ່ວນໃດທີ່ບໍ່ໄດ້ອັນກົ້ນຫ້ອງລໍນະ ໃຫ້ມັນສຳເລັດ ເຫຼືອຈາກນັ້ນແລ້ວກໍມາກົ້ນອັນຂີ້ດິນຫັ້ນໃສ່ອັນເບຍນີ້ ພໍຈະໄດ້ກາແກ່ນໝາກມ່ວງ. ໃນຕໍ່ໜ້າເຮົາຈະ ເຂດນີ້ຈະເປັນປ່າໝາກມ່ວງມັນ ເພື່ອເປັນຫຍັງ ອະນາຄົດລູກຫຼານເຮົາມັນໄດ້ເອົາໝາກມ່ວງມັນນີ້ໄປຂາຍ ໄປກິນຢູ່ນີ້ ເພາະວ່າໝາກມ່ວງມັນ ມັນຈະມີແຕ່ເຂດເຮົາ ປະເທດລາວນະ ເຂດອື່ນບໍ່ມີເດ້. ຢູ່ເຫຼືອຈຸດນີ້ມັນຊິໃກ້ສູນພັນນະ ເຮົາຕ້ອງຊອກປູກອ້ອມທົ່ວ ເປັນສິນຄ້າໃນຕໍ່ໄປ. ເອກະລັກເຕາະອີກຕື່ມນະ ແມ່ນ ແຫ່ງດຽວໃນປະເທດລາວອີກຕື່ມເດ້. 2-3 ປີຂ້າງໜ້າກໍຊິໄດ້ປູກ ອາດຈະໄດ້ຂາຍຫວາຍນີ້ ຫວາຍກໍລົງທຶນປູກພຸ້ນແລ້ວ ຄືເຮົາເຫັນນັ້ນແຫຼະ. ນີ້ແນວນັ້ນເດ້ ວຽກຕໍ່ໜ້າເຮົາຕ້ອງຫາກັນ. ດຽວນີ້ອ້າຍເບິ່ງໄລຍະ 3 ປີຂຶ້ນໜ້າ ເພື່ອປາກເພື່ອທ້ອງພວກນ້ອງ. ອ້າຍບໍ່ໄດ້ເບິ່ງມື້ນີ້ມື້ອື່ນ ພວກນ້ອງແທ້ກໍມີແຕ່ວ່າເບິ່ງ ໂອ້ ມື້ນີ້ກິນຫຍັງເນາະ. ເຂົ້າໝົດແລ້ວບໍ່ອ້າຍ? ຍັງຕ່າງໆ ພວກນ້ອງງ່າຍ ແຕ່ອ້າຍນີ້ ອ້າຍຄິດ ອັນນີ້ເພື່ອອະນາຄົດຂ້າງໜ້າເພື່ອພວກນ້ອງນີ້ແຫຼະ. ແຕ່ວ່າຂໍໃຫ້ພວກນ້ອງຮັກແພງ ແລ້ວກະດຸໝັ່ນ ຊື່ສັດຈິງໃຈຕໍ່ກັນ. ໂດຍໆ ຄືປ່ຽນໄດ້ບັດນີ້ນະ ອັນນັ້ນຄິດທີ່ວ່າກິນສັ້ນມືຍາວ ແລ້ວຄິດທີ່ວ່າ ນ້ອງຢ່າໄປຄິດວ່າອ້າຍນີ້ບໍ່ຮູ້ທຸກຢ່າງທີ່ນ້ອງເຮັດຫັ້ນນະ. ຊັ້ນອ້າຍບໍ່ມາຢູ່ຈຸດນີ້ໄດ້ເດີ. ໂດຍ ບາງຄັ້ງອ້າຍກໍເຮັດ ອ້າຍແກ້ງເປັນຄົນໂງ່ຊີ້ເດ້ ທີ່ວ່າບໍ່ຮູ້ບໍ່ເຫັນ. ແຕ່ແທ້ຈິງແລ້ວອ້າຍຮູ້ທຸກຢ່າງ ອ້າຍກໍມາບອກນ້ອງມື້ນີ້ແຫຼະ. ຫຼາຍຄັ້ງແລ້ວອ້າຍທົດສອບນ້ອງ ແຕ່ບໍ່ຜ່ານເດີ ບໍ່ຜ່ານຈັກຢ່າງ ບໍ່ຜ່ານອີ່ຫຼີ ບໍ່ມີຫຍັງຜ່ານເລີຍ. ສິ່ງທີ່ຜ່ານກໍຄື ນ້ອງຍັງຢູ່ນຳສາວລີໄດ້ເທົ່ານັ້ນ. ກໍຍ້ອນວ່າອ້າຍນີ້ແຫຼະບອກວ່າ ຄັນວ່າອ້າຍວ່າ ບໍ່ຢູ່ລະ ບໍ່ໃຫ້ສາວລີເອົາລະ ລາວກໍບໍ່ເອົາຊີ້ແຫຼະ ກໍສ່ຳນັ້ນແຫຼະ. ແຕ່ວ່າມັນກໍແນວໃດກໍຢ່າ ຕໍ່ໄປໃຫ້ມັນຜົວໜຶ່ງເມຍດຽວກັນ ຮັກແພງກັນ. ແຕ່ວ່າດຽວນີ້ອັນທີ່ວ່ານ້ອງຜ່ານນີ້ ແນວຄິດທີ່ວ່າບໍ່ບັງຄັບສາວລີໄດ້ແລ້ວອັນນີ້ນະ. ໂດຍ ສາວລີຊິເຮັດຫຍັງ ຊິຮ້າຍຊິດ່າ ນ້ອງກໍອົດໄດ້. ສາວລີຊິໄປນອນຫຼືບໍ່ນອນຫຍັງ ນ້ອງກໍອົດໄດ້ ຕົວນີ້ໄດ້. ແຕ່ວ່າເລື່ອງແນວຄິດ ການກະທຳຫັ້ນ ເບິ່ງ ຄືການເຮັດວຽກເຮັດງານຄືກັນ. ເຮັດຫຍັງ ສົມມຸດວ່າຕິດນ້ຳນີ້ ຕ້ອງເບິ່ງວ່າ ນ້ຳມັນຂຶ້ນບໍ່ຂຶ້ນ ມານັ້ນ ຕິດເປັນຊົ່ວໂມງ ຖິ້ມນ້ຳມັນລະໆ ບໍ່ໄປເບິ່ງປັກສຽບ. ໄປເບິ່ງ ໂອ້ ຕາຍຄັກ. ນັ້ນແຫຼະເດີ. ໄປກິນເຂົ້າ. ເອົາ ເອົາ ກິນເຂົ້າກິນນ້ຳມາຫຍັງ? ຫຶ? ບາອ້າຍໄປເດີ. ບາຕົວໃດ? ອັນນີ້ຫວາ? ມັນນະ ມັນນີ້ນະ. ໂດຍ ມັນຈະເປັນແບບອັນໄປຜ່ານປາສາດ ແລ້ວມັນມີຜີເຂົາມາຂໍສ່ວນບຸນ. ໂດຍ ໂດຍ. ເອົາເນາະທຸກຄົນ ຄລິບນີ້ກໍຊິຂໍຈົບກັນໄປພຽງເທົ່ານັ້ນ. ເປັນການອົບຮົມບ່າວໄລ ແລ້ວກໍຄລິບສ້າງແຜນອີກໃຫ້ອັນສາວຕິກເອົາຄືນກັບບ່າວນູນນະ. ລາກັນໄປ ແລ້ວພົບກັນໃໝ່ໃນຄລິບຕໍ່ໄປ.